ສະບາຍດີໝູ່ຄູ່ສູ່ຄູ່ສູ່ຄົນເນາະ. ມື້ນີ້ກໍຢູ່ກັບລາຍການໂຕ້ພາທົວເນາະ. ມື້ນີ້ໂຕ້ກໍຊິພາໄປເລາະເປັນ EP ທີ 2 ແລ້ວເນາະ. ລາຍການເຮົາກໍດຳເນີນມາຫຼາຍ EP ແລ້ວເນາະ ກໍຄືສອງ EP ເນາະ. ມື້ນີ້ໂຕ້ກໍຊິພາໄປເບິ່ງບຸນປະເພນີເນາະ ກໍຄືບຸນພະເວດປະຈຳປີເນາະ ຂອງບ້ານໂພນງາມ ເມືອງໄຊທານີ ຫ່າງຈາກນະຄອນຫຼວງວຽງຈັນເນາະ ປະມານ 40 ກິໂລແມັດເນາະ. ບັນຍາກາດຊິເປັນຈັ່ງໃດກະໄປຕິດຕາມຮັບຊົມກັນເລີຍ ແລະ ຂໍຂອບໃຈມາຍັງຜູ້ສະໜັບສະໜູນຂອງພວກເຮົາເນາະ ຄືຮ້ານເສື້ອໄໝນາງທອງເພັດ ແລະ ຮ້ານສິ້ນໄໝນາງຄຳສຸກ ແລະ ຮ້ານເລ່ບໍລິການເຊົ່າໂຕະຕັ້ງເຕັນເນາະ. ແລ້ວເຮົາຊິຖິ້ມລິ້ງເດສຄຣິບຊັນໄວ້ໃຫ້ຢູ່ທາງລຸ່ມເນາະ ໃຜສົນໃຈກໍໄປເລືອກເບິ່ງກັນເລີຍເນາະ. ສຳລັບມື້ນີ້ກໍໄປຕິດຕາມກັນເລີຍ ເບິ່ງ ໄປກັນເລີຍ. ເອົາລະເນາະ ຕອນນີ້ເຮົາກໍກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ເຮົາກໍຮອດ ຜ່ານໄປ 30 ນາທີ ເຮົາກໍຮອດທີ່ໄຟແດງຫໍປະຊຸມແຫ່ງຊາດ. ແລ້ວຊິເປັນຈັ່ງໃດກໍຕິດຕາມຕໍ່ໄປເນາະ. ຕອນນີ້ຂໍນອນກ່ອນຈັກໜ້ອຍ. ຜ່ານການເດີນທາງມາເປັນເວລາຍາວນານ ຍາວນານ 1 ຊົ່ວໂມງເນາະ ເຮົາກໍໄດ້ມາຮອດທີ່ງານບຸນປະເພນີແລ້ວເນາະ ຢູ່ທີ່ບ້ານໂພນງາມ ເມືອງໄຊທານີເນາະ. ບັນຍາກາດຊິເປັນຈັ່ງໃດກໍໄປຕິດຕາມກັນເລີຍເນາະ ໄປ. ເອົາລະເນາະ ຕອນນີ້ເຮົາກໍມາຮອດທີ່ໜ້າງານເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍຄືອາຫານຫຼັກປະຈຳງານ ຫຼືວ່າເປັນຊິກເນເຈີຂອງງານເລີຍເນາະ ກໍຄືເຂົ້າຫຼາມປີ້ງໄກ່ນັ້ນເອງ. ກໍຊິມີປະຊາຊົນໃນບ້ານນີ້ແຫຼະເນາະມາຂາຍເນາະ. ອຸ້ຍ ຂະໜົມຕົກ. ມາຍ່າງນຳມາເລີຍ ຕາກ້ອງນຳມາ ຕາກ້ອງ. ມາເຂົ້າໄປຮ້ານຕໍ່ໄປ. ມາເຂົ້າມາທາງດ້ານໃນນີ້ກໍຊິເປັນຮ້ານຂາຍຈືດລູກຊີ້ນເນາະ ກໍຊິມີເປັນພວກປີ້ງຊີ້ນບໍ ມີນ້ຳຊາໄຂ່ມຸກປະມານນີ້. ຢູ່ເບື້ອງຂວາຂອງໂຕເອງກໍຊິເປັນຮ້ານຂາຍກະເປົາເນາະ ຂາຍເກີບ. ພໍ່ຄ້າເພິ່ນກຳລັງຈັດຮ້ານມາ ແລະ ສິ່ງທີ່ເຮົາຂາດບໍ່ໄດ້ຄືຫຍັງຮູ້ບໍ່? ມາ ຈະຮູ້ນຳໂຕມາເລີຍ. ສັດປູເປົ້ານັ້ນເອງ. ມື້ນີ້ເຮົາກໍຊິມາສັດປູເປົ້າ ສາມລູກເທົ່າໃດນີ້? 2000 ຫວາ? ໂດຍ ໂດຍ. ມາສັດເບິ່ງ ວັດດວງກັບແມ່ຄ້າເບິ່ງ. ມາເລືອກ ເລືອກ. ອ້າຍ ແມ່ຄ້ານີ້ກໍຍ່າງໄປຍ່າງມາ. ເອົ້າ ມີຄົນທັກເສີຍ. ເອົ້າ ບໍ່ຖືກຊ້ຳ. ໂອ້ ຈົບແລ້ວ ບາດທີສອງ ບາດທີສອງເປັນຮອບໃໝ່ເລີຍເນາະ. ອັນນີ້ກໍ ເອົ້າ ແຕກແລ້ວ. ຈັງຫວະນີ້ ຈັງຫວະນີ້ເຮົາກໍເລືອກ ເລືອກໄປເລືອກມາ ເລືອກບໍ່ຖືກໃຈຈັກເທື່ອເນາະ. ຕອນນີ້ ອ້າວ ອ້າວ ສາມສີ່ດອກ ອ້າວ ສາມສີ່ດອກ ອ້າວ ແຕກໄປ ຢູ່ດີໆກໍແຕກ. ອ້າວ ລູກທີສອງແຕກ. ອ້າວ ຕອນນີ້ເຮົາຈະຮອດລູກທີສາມແລ້ວເນາະ ລູກທີສາມຊິແຕກບໍ່ແຕກ? ອ້າວ ແຕກແລ້ວເນາະ ຕອນນີ້ເນາະ. ຕອນນີ້ເນາະ ເຮົາກໍທັດແຕກແລ້ວເປັນທີ່ຮຽບຮ້ອຍ ແລ້ວເຮົາກໍຖາມເພິ່ນວ່າໄດ້ຫຍັງ ແມ່ຄ້າກໍບອກວ່າໄດ້ນ້ຳເນາະ ສາມລູກ 2000 ກໍປະມານນັ້ນ ໄດ້ນ້ຳ. ເຮົາກໍເອົານ້ຳ ລາວບອກນ້ຳຕົວໃດກໍໄດ້ ເຮົາກໍຊິເລືອກເອົາເປັນນ້ຳມິຣິນດາເນາະ. ອັນນີ້ສະປອນເຊີບໍ່ເຂົ້າເນາະ ຖ້າຢາກເຂົ້າກໍອິນບັອກມາໄດ້. ຕົວນີ້ເຮົາກໍຊິບໍ່ເວົ້າຫຼາຍເນາະ ມາ ຍ່າງມາເລີຍ ຕໍ່ໄປ ໄປເລາະຮ້ານຕໍ່ໄປ. ຍ່າງມາ ມາ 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 ບັງຊາຍເຮົາກໍຊິແນະນຳເປັນບາງໆໜ້ອຍໜຶ່ງ ແລ້ວເຮົາຊິມາແນະນຳອີກຕາມຫຼັງເນາະ. ບັງຊາຍຕໍ່ໄປນີ້ກໍຊິເປັນຮ້ານຂາຍເຄື່ອງຫຼິ້ນ ເປັນໂຊນຂອງເດັກນ້ອຍເນາະ ກໍຊິມີໝໍນ້ອຍໝໍນີ້ຍ່າງໄປຍ່າງມາຢູ່. ອັນນີ້ກໍຊິເປັນປະມານນີ້ເນາະ. ຕໍ່ມາເບື້ອງນີ້ກໍຊິເປັນຮ້ານຂາຍເຄື່ອງຫຼິ້ນເນາະ ເປັນພວກປະມານພວກປົງພວກປືນບໍ ເປັນລົດຈອກລົດຈົກເນາະ ກີຕົງກີຕາມີເບິດ. ນີ້ ບັງຊາຍໂຕເຈົ້າໜ້າໂຕຊິມາແນະນຳ ອັນນີ້ຊິຂາຍເປັນກະເປົາ ເປັນປອບຄອນ ຊີຣຽວ ຂະໜົມໝາກຫວານ ນ້ຳດື່ມ ແປັບຊົງແປັບຊີຊີ້ເນາະ. ທາງຫຼັງກໍຊິມີຫຼາຍຢ່າງ ດຽວເຈົ້າໜ້າໂຕຊິພາໄປເບິ່ງເນາະ. ແຕ່ຕອນນີ້ຊິພາໄປເບິ່ງໂຊນໜ້າເວທີກ່ອນ ໄປເລີຍ ໂຊນໜ້າເວທີ. ອັນນີ້ກໍຊິເປັນໄຂ່ລູກ ຈີນລູກຊີ້ນ ມ້ຽງ ຍໍຂາວ. ຕໍ່ມານີ້ກໍ ອັນນີ້ກໍຊິເປັນຮ້ານໂຍນແກ້ວເນາະ ໂຕກໍຊິບໍ່ໄດ້ພາຣີວິວເບິ່ງ ເພາະວ່າເພິ່ນກໍຍັງບໍ່ທັນໄດ້ເປີດ. ອັນນີ້ກໍຊິເປັນຍິງເປົ້າເນາະ ເຂົາເອີ້ນຍິງເປົ້າ ເປັນຍິງຫຍັງ ຄັນເວົ້າຜິດກໍຂໍໂທດຂໍອະໄພນຳເນາະ. ຕໍ່ມາກໍຊິເປັນຮ້ານຂາຍຕຳ ຕຳໝີ່ບໍ ຕຳຫຍັງເນາະ ສະໄຕຕາມລົດຊາດບ້ານເພິ່ນເລີຍເນາະ. ເຮົາ ອັນນີ້ເຮົາກໍບໍ່ໄດ້ຊິມເນາະ. ທາງໜ້ານີ້ກໍຊິເປັນເວທີເນາະ ໃຜຢາກເຕັ້ນກໍມາເຕັ້ນໄດ້ເນາະ. ເພິ່ນກຳລັງກຽມສະຖານທີ່ ກຽມຊິຈັດວາງໂຕະວາງເຕັນເນາະ. ມາຕໍ່ມາກໍຊິເປັນຮ້ານຍິງປືນຄືກັນເນາະ. ນີ້ເຮົາກະບໍ່ໄດ້ຣີວິວ ເພາະວ່າເງິນບໍ່ມີ ຊ່ວງນີ້ສະປອນເຊີບໍ່ເຂົ້າເລີຍເນາະ. ຕໍ່ໄປເນາະ ກໍຊິເປັນຮ້ານຂາຍຫຍັງວະ ນ້ຳແຂງໃສເນາະ ຫຼືວ່ານ້ຳກ້ອນໃສ່ສີນັ້ນເອງ. ເຂົາເຈົ້າຊິບົດມາແລ້ວກໍມາໃສ່ສີເນາະ. ອັນນີ້ກໍຊິເປັນຮ້ານຂາຍເຄສໂທລະສັບເນາະ ມີຫຼາກຫຼາຍລຸ້ນໃຫ້ເລືອກເລີຍ. ມາຕໍ່ໄປກັນເລີຍ ກໍຊິເປັນຮ້ານຂາຍເສື້ອເດັກນ້ອຍ ລຸ້ນຜູ້ອາວຸໂສ ລຸ້ນຜູ້ໜຸ່ມກໍສາມາດໃສ່ໄດ້ເນາະ. ອັນນີ້ກໍຊິມີຫຼາກຫຼາຍໃຫ້ເລືອກເນາະ. ເຄື່ອງກໍຫຼາຍຢູ່ ລາຄາກໍເປັນກັນເອງເນາະ ໂຕ 10-20 ພັນກໍມີເນາະ. ສ່ວນຫຼາຍກໍເຄື່ອງກໍຊິຖືກແດ່ ແລ້ວກໍເຄື່ອງງາມກໍປົນກັນໄປ ລາຄາຖືກລາຄາແພງປົນກັນໄປ. ເບື້ອງຟາກຊ້າຍນີ້ກໍຊິເປັນຮ້ານຂາຍ ບໍ່ແມ່ນຮ້ານຂາຍ ຮ້ານສັກປູເປົ້າເນາະ ໂຕຫຼົງ. ຕໍ່ມາກໍຊິເປັນຮ້ານຍິງປືນ ອັນນີ້ກໍຊິເປັນພວກຈົກສະຫຼາກ ນ້ຳເຕົ້າບໍ ຫຍັງ ໂຕກໍບໍ່ຮູ້ຊື່ມັນເນາະ. ອັນນີ້ກໍຊິເປັນຮ້ານຂາຍ ຫຍັງວະ ເຂົາເອີ້ນ ຮ້ານຍິງປືນເນາະ. ອັນນີ້ກໍຊິເປັນຮ້ານສັກປູເປົ້າ ສັກປູເປົ້າ. ຕໍ່ມາກໍຊິເປັນ ອັນນີ້ກໍຊິເປັນຮ້ານຂາຍທາໂກຢາກິເນາະ ທຸກຄົນກໍກິນໄດ້ ກໍເປັນອາຫານສະໄຕແນວອອກຍີ່ປຸ່ນເນາະ. ອັນນີ້ເຮົາກໍຊິພາເຂົ້າໄປເບິ່ງທາງໃນເນາະ. ເບື້ອງນີ້ກໍຊິເປັນຮ້ານຂາຍຂະໜົມຄໍເລດບໍ ເປັນຫຍັງຊີ້ປະມານນີ້. ອັນນີ້ກໍຂາຍຫຍັງກໍບໍ່ຮູ້. ເບື້ອງນີ້ກໍຊິເປັນຂາຍປູເປົ້າລອຍຟ້າ ທາງໃນກໍຊິເປັນສະໄລເດີ ແລ້ວກໍແທມໂພລີນສຳລັບເດັກນ້ອຍເນາະ. ແລ້ວໂຕກໍຊິພາມາເບິ່ງເປັນສາມສິ່ງທີ່ສາມາດມາກາບໄຫວ້ ມາບູຊາໄດ້ເນາະ ກໍຄືທາງຫຼັງນີ້ເລີຍ. ຕໍ່ໄປເນາະ ອັນນີ້ກໍຊິເປັນພາບປະຈຳວັນເກີດເນາະ. ທາງເບື້ອງນີ້ກໍຊິເປັນສະໄລເດີເນາະ ຕົງນີ້ກໍຊິເປັນແທມໂພລີນສຳລັບເດັກນ້ອຍເນາະ. ກໍເດັກນ້ອຍກໍຊິຫຼາຍຢູ່ ແຕ່ວ່າບໍ່ຫຼາຍສ່ຳຕອນຫົວຄ່ຳເນາະ. ອັນນີ້ກໍເລີ່ມຊິຄ່ຳໆໜ້ອຍໜຶ່ງ ເດັກນ້ອຍກໍເລີ່ມມາຫຼາຍລະ. ມາ ໄປກັນເລີຍຕາກ້ອງ. ຕອນນີ້ເຮົາກໍຊິເຂົ້າໄປໃນງານຕໍ່ໄປ ເບິ່ງຕິດຕາມຕໍ່ໄປເນາະວ່າຊິເຮັດຫຍັງ. ອັນນີ້ກໍຊິເປັນບ່ອນຂາຍເຄື່ອງຫຼິ້ນເນາະ ເດັກນ້ອຍ ຄືກັບຮ້ານທີ່ເຮົາຣີວິວເຂົ້າມາທຳອິດຫັ້ນແຫຼະເນາະ. ຕອນນີ້ກໍເຂົ້າໄປອັນນີ້ ຕອນນີ້ເນາະ ຫຼັງຈາກທີ່ເບິ່ງຕະຫຼາດນັດແລ້ວເປັນທີ່ຮຽບຮ້ອຍເນາະ ເຮົາກໍຈະມາກາບໄຫວ້ສັກກາລະບູຊາ ຫຼືວ່າມາກາບໄຫວ້ອັນສານປູ່ທອງວັນ ຜູ້ທີ່ເພິ່ນກໍ່ຕັ້ງວັດແຫ່ງນີ້ເນາະ. ກະຫໍເພິ່ນກະຊິປະມານນີ້ເນາະ ກະມາທັກທາຍໃຫ້ເພິ່ນຮູ້ວ່າລູກຫຼານໄດ້ມາທ່ຽວມາຊົມງານຂອງ ເປັນປະເພນີຫັ້ນແຫຼະເນາະ. ໂດຍ ຕໍ່ໄປກະເບື້ອງຊ້າຍນີ້ກະຊິເປັນບ່ອນສ່ຽງຊີເນາະ ດຽວຈັກໜ້ອຍໂຕຊິພາມາສ່ຽງຊີເບິ່ງເນາະ. ແຕ່ຕອນນີ້ນຳໂຕມາກ່ອນ ໂຕຊິພາໄປໃສກະມາເບິ່ງກັນເລີຍ. ມາ ນຳມາ. ຕອນນີ້ກະຮູ້ສຶກວ່າຄົນຢູ່ດ້ານໃນກະຫຼາຍຢູ່ ສ່ວນຫຼາຍກະຈະເປັນຜູ້ແກ່ ເຖົ້າແກ່ອາວຸໂສເນາະ ຄົນແນມຈາກຕອນນີ້ແນມໄປກະຄົນກະຫຼາຍຢູ່ເນາະ. ມາຕັດມາເລີຍ ຕາກ້ອງເຮົາຈະຂຶ້ນໄປເບິ່ງໃຫ້ເນາະ. ຕາກ້ອງຂຶ້ນໄປແລ້ວ ຕອນນີ້ກະເຫັນໄດ້ວ່າຄົນຫຼາຍເນາະ ມີແຕ່ຜູ້ເຖົ້າຜູ້ແກ່ເນາະ. ມາຕັດໄປເລີຍ. ມາ ຕອນນີ້ຫຼັງຈາກທີ່ເຮົາເບິ່ງພາບທາງດ້ານໃນແລ້ວ ໂຕກໍຊິພາໄປສ່ຽງຊີເນາະ ຕອນນີ້ເນາະ. ສຽງກໍເປັນແຫບໆໜ້ອຍໜຶ່ງເນາະ ບໍ່ສະບາຍປານໃດເນາະ. ມາ ເຂົ້າມາສ່ຽງຊີກັນເລີຍ. ໂຕກະຊິໃຊ້ເງິນເທົ່າໃດວະ ດຽວໄປນັບເບິ່ງກັນ. ມີຕິດໂຕຢູ່ 1500 ກີບເນາະ. ຕອນນີ້ຈົນອີ່ຫຼີເນາະ ເພາະບໍ່ມີສະປອນເຊີເຂົ້າ. ຕໍ່ໄປເຮົາກໍຈະມາສັ່ນເລີຍເນາະ ມາສັ່ນວັດດວງເນາະ. ສັ່ນບໍ່ລົງ ອ້າວ ບໍ່ລົງ ບໍ່ລົງອີກ ຍັງບໍ່ລົງອີກ ບໍ່ລົງອີກ. ອ້າວ ເຈົ້ານ້ອຍບອກວ່າຈັບເອົາໂລດ ເຮົາກໍຈັບເອົາຊັ້ນ. ຊິໄດ້ໃບນີ້ ໃບ 17 17 ເອີ ແມ່ນລະ 17 ເນາະ ທຸກຄົນເນາະ. ມາ ມາຊອກຊ່ວຍກັນ ໃບ 17 ໃບ 17 ອ້າວ ຢູ່ນີ້ຫວາ ຕາລາຍ ຮາໆ. ມາເບິ່ງໃບ ເຮົາໄດ້ໃບທີ 17 ເນາະ. ມາ ຂໍເກັບເຄື່ອງແປັບໜຶ່ງເດີ. ມາ ຕອນນີ້ກະແລ້ວເປັນທີ່ຮຽບຮ້ອຍເນາະ ກະຂໍໃສ່ເກີບກ່ອນເນາະ ຕອນນີ້ເນາະ. ເປັນຈັ່ງໃດເນາະ ສຳລັບບັນຍາກາດຂອງງານບຸນປະເພນີບຸນພະເວດນັ້ນເນາະ. ສຳລັບໃຜທີ່ຢາກມາກໍມາໄດ້ ຕັ້ງຢູ່ຈຸດໜຶ່ງ ບ້ານໂພນຍາງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ງານຂອງເພິ່ນກໍມີແຕ່ເລີ່ມວັນທີ 7 ຫາວັນທີ 8 ມີນາ 2020 ເນາະ. ສຳລັບມື້ນີ້ໂຕພາທົວກໍຂໍລາທ່ານຜູ້ຊົມໄປກ່ອນ ຂໍເວລາ 1 ນາທີເນາະ. ສຳລັບຜູ້ໃດທີ່ຍັງບໍ່ທັນໄດ້ກົດໄລ ກົດແຊ ກົດ Subscribe ໃຫ້ພວກເຮົາເນາະ ຢ່າລືມກົດໃຫ້ແດ່ ກົດ Subscribe ຢູ່ບ່ອນລຸ່ມນີ້ນະ ຢ່າລືມກົດໄລ ກົດແຊອອກໄປນຳ. ສຳລັບມື້ນີ້ໂຕພາທົວກໍຂໍລາທ່ານຜູ້ຊົມໄປກ່ອນ ຂອບໃຈ.